ລາຍການຕໍ່ໄປເປັນລາຍການທີ່ເໝາະສົມສຳລັບຜູ້ທີ່ມີອາຍຸ 18 ປີຂຶ້ນໄປ, ອາດມີພາບ, ສຽງ ຫຼື ເນື້ອຫາທີ່ບໍ່ເໝາະສົມ. ຜູ້ທີ່ມີອາຍຸຕ່ຳກວ່າ 18 ປີຄວນໄດ້ຮັບຄຳແນະນຳ. ແມ່ຍິງຖືພາບໍ່ຄວນດື່ມເກີນວັນລະສອງຂວດ. ສູເອົາອີ່ຫຍັງໃຫ້ກູອ່ານ? Black Sheep Studio ພ້ອມກັບ Major Cineplex ລາວ ແລະ ຕະຫຼາດລາວອົດຊີ ພູມໃຈສະເໜີ ສອງພິທີກອນຝີປາກກ້າ ບັອບ ຟຣີແມນ MC ມິດປະຊາ ໃນລາຍການ ລັນຣີວິວ. ສະບາຍດີທ່ານຜູ້ຊົມ. ສະບາຍດີ. ຕ້ອນຮັບທ່ານເຂົ້າສູ່ລາຍການ ລັນຣີວິວ. ເປັນມາສວຍກໍໄດ້ແລ້ວ. ລັນຣີວິວ ລາຍການຣີວິວອາຫານສວຍ, ອັນໃດແຊບຢູ່ໃສແຊບ, ບ່ອນໃສບໍ່ແຊບຢູ່ໃສ, ຂີ້ຕົວະຢູ່ໃສທຳທ່າ, ເຮົາຊິມາຈັດເຕັມທຸກໆວັນພຸດຕອນສວຍ. ແນ່ນອນເລີຍ ລາຍການຂອງພວກເຮົານະ ຈະມາຣີວິວອາຫານກັບແຕ່ລະທ່ານ ພ້ອມດ້ວຍແຂກຮັບເຊີນໃນແຕ່ລະອາທິດ. ພວກເຮົາຈະເຊີນກັນມາ ມາຍອງກັນຄັກໆໃນລາຍການຂອງພວກເຮົາ. ມາຍອງຫຼືເຮົາຍອງ? ນີ້ ແລະທີ່ສຳຄັນແຂກຮັບເຊີນໃນມື້ນີ້ ເປັນອະໄລ? ເອົາກີຕາມານຳ. ລາວເປັນຄົນມັກດີ ບໍ່ ລາວຂາຍກີຕາ. ນະ ແຂກຮັບເຊີນຂອງເຮົາໃນມື້ນີ້ ຂໍບອກເລີຍວ່າລາວເປັນນັກຮ້ອງຍິງທີ່ມີຊື່ສຽງທີ່ສຸດໃນຄຸ້ມບ້ານນາໄຊ ແລະກະເປັນຄົນທີ່ແຕ່ງເພງເກັ່ງຫຼາຍ. ແມ່ນແລ້ວ ລາວແຕ່ງເພງເກັ່ງຫຼາຍເລີຍສຳລັບສາວຄົນນີ້ ແລະສ່ວນຫຼາຍເພງຂອງລາວອອກມາຈະເປັນເພງຂອງຄວາມຮັກ ອົກຫັກ ເສຍໃຈ ເສົ້າສ້ອຍ. ຟັງເພງລາວໄດ້ເບິດເລີຍ. ແມ່ນແລ້ວ ໂດ່ງດັງໄປໄກເຖິງເຂດຕະຫຼາດອາຊີຕາເວັນອອກສຽງໃຕ້ ຫຼືວ່າອາຊີປາຊີຟິກ. ແມ່ນແລ້ວ ຄັນໄດ້ເຂດປ່າອາເມຊອນກໍເປີດດຸ ແມ່ນແລ້ວ ເນາະ ເພງນີ້ ໂຄ້ງມາທາງພູຄູນ ລ້ຽວລົງມາແຖວໂພນໂຮງກໍຍັງຮູ້ຈັກ. ແລະມື້ນີ້ເຮົາຊິມາພົບກັບ ເອື້ອຍອາລຸນາ. ເອົາແລ້ວ ສະບາຍດີ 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 ສະບາຍດີ. ຕອນນີ້ຢູ່ກັບເອື້ອຍອາລຸນາ ທີມງານອອກໄປເຕົ້າໄປແນ່ເນາະ ຂອງແທ້ມາແລ້ວ ຮູ້ສຶກອາຍເນາະ. ສະບາຍ ອາລຸນານັ້ນເອງ. ໂດຍ ໂອ້ ເປັນຫຍັງບໍ່ ເປັນ ມາເສີບເລີຍ ເສີບນ້ຳເລີຍ ເສີບນ້ຳ ເສີບປັອບ ຂອກປັອບຄອນນະ. ນີ້ ເຫັນບໍ່ ໂອ້ຍ ນະ ເປັນສິດທິພິເສດທີ່ຈະໄດ້ຈອກ ເອີ້ນວ່າຈອກໄດມອນ. ແມ່ນ. ເປັນຫຍັງຄືຕ້ອງແບບແຕກຕ່າງກັນເນາະ ໄດມອນ. ອັນນີ້ເປັນຈອກໄດມອນ ໄດມອນ ມຶນໄປເລີຍ ແມ່ນບໍ່? ອອກສຽງ ພາສາຄວາມດັດຈະລິດ ໄດມອນ. ໄດ້ ໄດ້ ອັນນີ້ເພື່ອນ ລອງກິນປັອບຄອນໄປນຳ ເຮົາຊິມາກິນປັອບຄອນນຳກັນ ແລ້ວກໍໂອ້ລົມກັນໄປ. ເຮົາມາຕຳປັອບຄອນເນາະ ອັນນີ້ແມ່ນລົດໃໝ່ເດີ ອັນນີ້ຕັ້ງເອົາໃຫ້ໄດ້ນີ້ນະ. ລົດນີ້ຕັ້ງເອົາໃຫ້ແຂກຮັບເຊີນ ເພາະວ່າຊິມເບິດທຸກຄົນແລ້ວ ບໍ່ມີໃຜມັກເລີຍ ກໍເລີຍເອົາໃຫ້. ເອົາ ດຽວໆ ບໍ່ແມ່ນ ຢາກໃຫ້ແຂກຮັບເຊີນເຮົາໄດ້ຊິມລົດຊາດໃໝ່ໆ. ບໍ່ເປັນຫຍັງ ແຕ່ວ່າລົດຊາດໃໝ່ ແຊບບໍ່ ເດີ ແຊບ ເພາະວ່າກຳລັງຢາກຖາມວ່າຊິມມື້ກີ້ມັນຄືເປັນແປກໆ ລົດຫຍັງນີ້? ຕົ້ມຍຳ ຕົ້ມຍຳ ແມ່ນ. ລົດຊາດໃໝ່ທີ່ວ່າເພິ່ນມີຂາຍໃນເປັນຊີຊັນນີ້ເທົ່ານັ້ນ. ຖ້າຈະກິນອີກກໍຖ້າຊີຊັນຕໍ່ໄປ. ອີ່ຫຼີນະ ດຽວເຮົາມາເຂົ້າເລື່ອງກັນດີກວ່າ. ນະ ຕອນນີ້ເຮັດຫຍັງຢູ່ໃສແດ່? ຕອນນີ້ກໍມີຜົນງານໃຫ້ດຽງສາເນາະ. ໄດ້ຟັງແລ້ວບໍ່? ຟັງ. ແຊແລ້ວບໍ່? ແຊແລ້ວ. ຍັງບໍ່ໄດ້ແຊ ແຕ່ຟັງ. ແຊຍ້ອນເພງບໍ່? ບໍ່ ແຊຍ້ອນໂອລິເວຍ. ໂອ້ຍ ຍ້ອນພະເອກ ແມ່ນແລ້ວ. ກໍມີໃຫ້ດຽງສາກັບໂອລາເນາະ ຮ້ອງຄູ່ກັນ. ຈັ່ງຊີ້ ໜ້າລັກ ເລື່ອງກ່ຽວກັບອາຫານ ອ້າຍບອບ ມາລາຍການເຮົາບໍ່ຖາມເລື່ອງອາຫານບໍ່ໄດ້. ສ່ວນຫຼາຍອາລຸນາຕອນສວຍ ຄິດຫຍັງບໍ່ອອກນີ້ ອີ່ຫຍັງກ່ອນໝູ່? ທີ່ຈິງນະ ມັກກິນແບບງ່າຍໆເນາະ ກໍຈະເປັນລາດໜ້າ ແຕ່ວ່າອັນທີ່ມັກແທ້ໆນີ້ນະ ເຂົ້າມັນໄກ່. ໂທ້ ເຂົ້າມັນໄກ່ ບໍ່ແມ່ນລິສ ດຽວໂທໄປຖາມເອີຍ ຢາກກິນຫຍັງມື້ນີ້. ກໍເຈົ້າຮູ້ເບິດວ່າອາລຸນາມັກກິນຫຍັງ ໄປຫາໃຜ ຢູ່ກັບໃຜ ອັນໃດ. ບໍ່ກ່ຽວແລ້ວ. ຢູ່ກັບໃຜອັນໃດ ບໍ່ກ່ຽວແລ້ວ. ເອົາ ບໍ່ກ່ຽວຫວາ? ບໍ່ກ່ຽວ. ໂອເຄ. ເຄີຍມີເຫດການໃດບໍ່ທີ່ວ່າໄປຮ້ານອາຫານແລ້ວເປັນແປກໆ? ແມ່ນ ໜ້າແຕກເລີຍແຫຼະ. ເລົ່າມາ. ລອງເລົ່າ ແຕ່ວ່າບໍ່ໄດ້ເກີດຂຶ້ນຢູ່ວຽງຈັນ ໄຄແດ່ ໄປເກີດຢູ່ແດນໄກເນາະ ແດນຍີ່ປຸ່ນ ແດນປາດິບ. ແມ່ນແລ້ວ ແດນປາດິບ. ມັນເປັນຈັ່ງຊີ້ເນາະ ມັນເປັນເຂົ້າສວຍ ເຮົາກໍຫິວ ແລ້ວເປັນປີທຳອິດທີ່ວ່າໄປຍີ່ປຸ່ນ ກໍຈະບ້ານນອກໜ້ອຍໜຶ່ງແດ່ ເຂົ້າໄປຊູຊິເທຣນເນາະ ຊູຊິເທຣນ ແລ້ວເຮົາເປັນຄົນມັກກິນວາຊາບິ. ແປໃຫ້ລາວຟັງ ຊູຊິເທຣນ. ລາງລົດໄຟ. ໄປກິນຊູຊິໃນລາງລົດໄຟ. ບໍ່ແມ່ນ ເປັນລາງລົດໄຟທີ່ເສີບຊູຊິ ຢາກໄດ້ວາຊາບິເນາະ ແຕ່ວ່າເຮົາເວົ້າພາສາຍີ່ປຸ່ນບໍ່ເປັນ ເຮົາກໍຊ່ອຍເຫຼືອຕົວເອງ ເຮົາກໍເຫັນອີ່ຫຍັງຂຽວໆ ເຮົາກໍຈັບມາເລີຍ ເຮົາກໍຈີກປຶບ ຄົນໃສ່ຊອສປັບ ທາງຂ້າງຍີ່ປຸ່ນນັ່ງຂ້າງເຮົາຫຼຽວເຫັນແລ້ວແບບ ສົມມຸດເຈົ້າລອງຈີກເບິ່ງ ເຈົ້າລອງຈີກແມ ເຈົ້າລອງຈີກແມ ເຈົ້າລອງຈີກ ເຈົ້າເປັນຄົນລາວ ຈີກ. ປະມານນັ້ນ ປະມານນັ້ນ ແຕ່ວ່າ ອັນນີ້ມັນເຖິງກະເປົາຕິບອກ. ຖ້າລາວປະມານນີ້ກໍຄືຊິແລ່ນອອກຮ້ານເລີຍເນາະ. ແລະ ຕົກໃຈ ຕົກໃຈ ຕົກໃຈວ່າເຮົາເອົາອີ່ຫຍັງລົງໄປໃສ່ຊອສ. ເຊິ່ງເຮົາເຫັນເປັນຂຽວໆ ເປັນຜົງ ເຮົາເຄີຍເຫັນວາຊາບິລຸ້ນເປັນຜົງ ວາຊາບິຜົງ ເຄີຍເຫັນ ເຄີຍເຫັນ ທີ່ແບບຄົນໃສ່ນ້ຳແລ້ວມັນກໍຈະຂິ້ວ ຂິ້ວ ຂິ້ວຂຶ້ນ ຂິ້ວ ຂຸ້ນມາ ແລ້ວບັດນີ້ມັນບໍ່ແມ່ນ ມັນແມ່ນຊາຂຽວ. ມັນຕົກໃຈ ເຮົາກໍຕົກໃຈ ເພາະວ່າຫຼັງຈາກມັນຕົກໃຈແລ້ວ ເຮົາກໍຄົນ ແລ້ວເຮົາກໍຊິມ ແລ້ວເຮົາກໍຕົກໃຈວ່າ ວາຊາບິຄືເປັນ ມັນຄືຝາດ ຂົມ ໆ ແລ້ວເຮົາກໍເລີ່ມໃຈຮ້າຍໃຫ້ຕົວເອງ ແລ້ວກໍອາຍນຳ ບວກກັບຫຼາຍ ຫຼາຍອາລົມເລີຍ ກໍເລີຍຮ້ອງແບບເວົ້າພາສາອັງກິດແບບແຮງໆ ອະນະ ວາຊາບິ ວາຊາບິ. ແລ້ວໝົດຮ້ານກໍເລີຍຊິຮູ້ວ່າ ອໍ ມັນຕ້ອງການວາຊາບິ. ໂອເຄ ນີ້ເລື່ອງລາວຂອງອາລູນາ. ມື້ນີ້ເມນູຂອງພວກເຮົານັ້ນຄືຂ້າວມັນໄກ່. ເຮົາຊິເບິ່ງວ່າອາລູນາຊິຕອບຖືກບໍ່ ວ່າເປັນຂ້າວມັນໄກ່ແຟນພັນແທ້ບໍ່. ເປັນ ເອີ້ນວ່າຂ້າວມັນໄກ່ເລີເວີ. ທີ່ຈິງເຮົາໝັ້ນໃຈໄດ໋ ເພາະວ່າເຮົາກິນມາຫຼາຍຮ້ານ ເຮົາຄິດວ່າມື້ນີ້ເຮົາຕ້ອງຕອບຖືກແຫຼະ. ຂ້າວມັນໄກ່ແຊບ ມັນຊິວ່າກັນຢູ່ໃສ? ມັນແຈ່ວເດ້. ແຈ່ວ ເອີ ແມ່ນໆ. ເພາະວ່າໄກ່ຢູ່ບັກແຕງ ບັກແຕງກອບ ແລ້ວມັນແຊບໂລດ. ຕາຍອຶດຕາຍຢາກ ບັກແຕງບໍ່ໄດ້ໃສ່. ອັນນີ້ແມ່ນຄວາມແຊບຫວາ ອັນນີ້ຈະມາຈາກການຫຸງເຂົ້າທີ່ວ່າໃສ່ນ້ຳຕົ້ມໄກ່ຫັ້ນ ວ່າຫຸງແຊບບໍ່. ບາງຮ້ານຫັ້ນນະ ບາງຮ້ານຫັ້ນນະ ເອົານ້ຳຕົ້ມໄກ່ສອງໂຕເນາະ ຫຸງໄດ້ 75 ໝໍ້. ດຽວໆໆ ປະຢັດ ປະຢັດ. ອ່ະ ເຮົາຊິມາເດົານຳກັນ ຄັນວ່າເຈົ້າຕອບຖືກ ເຈົ້າກໍລອດຕົວໄປ ຄັນວ່າຕອບຜິດ ກໍຄື ກິນຫຍັງ? ຮັບບົດລົງໂທດນຳກັນ ເຮົາຊິມີບົດລົງໂທດມາ 13 ຖ້ວຍ ດຽວຈັກໜ້ອຍໄດ້ເຈີແນ່ນອນ. ອ່ະ ຂ້າວມັນໄກ່ຈານທີໜຶ່ງເຂົ້າມາ ມາແລ້ວ. ມື້ນີ້ນີ້ເຮົາເອົາເມນູມາຖືກຄົນ ແລະຄົນກໍຖືກເມນູ ເພາະເຂົາບອກວ່າອາລູນາແມ່ນຊຽນເຂົ້າມັນໄກ່. ຊຽນເຂົ້າມັນໄກ່. ເທົ່າທີ່ບອບຈື່ ບອບຈື່ບັກແຕງຮ້ານນີ້ ອີກແລ້ວ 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 ຈື່ບັກແຕງຮ້ານນີ້ ເດ້ ປາດສະໄລ ປາດເປັນ ເຫັນບໍ່ ເປັນ ກະດົມເຈົ້າສັ່ງຂີ້ຊິວຂີ້ມູກໃສ່ເອົາດີໆ ປາດແລ້ວພຸ້ນນະ. ເຂົາເຈົ້າຮ້ອງວ່າສ້າງອານາເຂດ. ອາລູນາຊິເຮັດຫຍັງຈັກຢ່າງໜຶ່ງຕ້ອງດົມກ່ອນ. ເຂົາໂຣແມນຕິກ ເຮົາການກິນເຂົ້າເນາະ ກິນເຂົ້າກໍຕ້ອງໂຣແມນຕິກນະ ຕ້ອງດົມກ່ອນ. ເຮົາຕ້ອງຊິມບັກແຕງຮ້ານນີ້. ໂອເຄ ຊິມໄດ້ແລ້ວບໍ່? ກິນເຖາະ ມາ. ດຽວ ດຽວເບິ່ງ ເບິ່ງຂອງແທ້ກ່ອນ. ອຸ້ຍ ໃຫ້ເອື້ອຍເຮົາກິນກ່ອນນະ. ຄັນສົມມຸດວ່າແຂກຮັບເຊີນທວຍຜິດເນາະ ເຮົາຂໍອະນຸຍາດຕົບໜ້າໄດ້ບໍ່? ດຽວ ດຽວ ດຽວ. ເພາະວ່າມັນໂພດ. ອ້າວ ລາວຊີມຄືລາວມີຄວາມ ລາວຊີມຄືລາວມີຄວາມຮູ້ທາງດ້ານນີ້ມາຢ່າງໜຶ່ງ. ຂ້ອຍລະເດີ ບັດນີ້ເດີ ຂ້ອຍອົດມາດົນແລ້ວ. ຫິວແທ້ເດ້. ອັນນັ້ນ ພະຍາຍາມຊິມເນາະ. ຄືໄກ່ຄືມາຕອນ ຂໍເດົາວ່າ ຍັງເຖາະວະ? ເດົາຍັງ? ສີໄກ່ ສີໄກ່ ເອີ ສີໄກ່ໄດ້ເລື່ອງຢູ່. ເບິ່ງພາບ ຕອບບໍ່ຖືກຈັກເທື່ອ. ອຸ້ຍຕາຍ ອຸ້ຍ ໄກ່ເຫ່ຍ. ໄກ່ ໂທດ ໂທດ ໂທດ. ເອົ້າ ແລ້ວຕອນໃດມັນເຫ່ຍໄປ? ຈິມມາໃສ່ຕົວຂອງພີ່ນາງ ກິນເຂົ້າຫັ້ນນະ ສີບໍ່ຜ່ານ ແຂງໜ້ອຍໜຶ່ງ ແຕ່ລົດຊາດໄດ້ຢູ່. ໂອ້ຍ ລືມໄປ ສ່ວນໂຕເປັນຄົນມັກແຈ່ວຫວານ. ອໍ ຮ້ານນີ້ມີແຈ່ວຫວານ ຢູ່ສີຫອມຕັດອອກ. ເອີ ແມ່ນແຫຼະ ສີຫອມມັນແຈ່ວຫວານ. ແມ່ນ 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 ແມ່ນ. ມີແຈ່ວນີ້ນຳ. ຂອບໃຈເດີ. ຂ້ອຍວ່າຮ້ານອາຫານແຊບແບງຄອກ ບາງກອກ. ຂ້ອຍວ່າຮ້ານນີ້ ຊື່ຮ້ານມັນປະມານນີ້. ຄືກັນເລີຍ. ດຽວ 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 ເມື່ອກີ້ຈະບໍ່ປອມເລີຍນະ ເຈົ້າຫັນມາຫາຂ້ອຍ. ອາລຸນາໄປໃສ ໄປນຳ. ກໍໄປໃສ ສີຫອມຕັດໄປລະ. ບໍ່ ສີຫອມຕັດອອກກ່ອນ. ຄິດວ່າໜ້າຈະແມ່ນຮ້ານເຂົ້າມັນໄກ່ແຖວ ດຽວຂໍມ້ວນ. ອ່ະ ຄືຫົວ ເພາະວ່າຄືລາວແລ້ວ ລາວ ມັນຄວາມໝັ້ນໃຈຂອງແກແຕ່ຕອນທຳອິດເລີຍ ແບບ ໂອ້ ບໍ່ໄດ້ເອົາມາ ແລ້ວກໍຂໍເດົາເສຍນະ. ແລ້ວເອົາຮ້ານດຽວກັນໄດ້ບໍ່? ກໍໄດ້. ເອົ້າ ໄປນຳ ໄປນຳ. ແລ້ວກໍຍັງບໍ່ຮູ້ເລີຍວ່າຮ້ານອາຫານແຊບອັນບາງກອກຫັ້ນນະຢູ່ໃສ. ຂໍລາວວ່າຮ້ານເຂົ້າມັນໄກ່ ປັດ ບໍ່ມີ. ເຈົ້າບໍ່ສາມາດເວົ້າຄຳວ່າອອກອາກາດໄດ້. ບາງເທື່ອລາວເຮັດເຂົ້າມັນໄກ່ ແຕ່ລາວບໍ່ໄດ້ບອກວ່າເປັນແຟຣນໄຊສ໌ລາວເດ້. ອໍ ແຟຣນໄຊສ໌. ອ່ະ ຂໍ ຂໍ ສະເຫຼີຍມາ ຂໍສະເຫຼີຍມາ ໃຫ້ຜູ້ຮູ້ເນາະ ດົມ ດົມ ອ່ະ ໄຂ່ເນາະ. ເອີ ໜ້າສາຍດົມບໍ່ຈັກນີ້. ບໍ່ມີ. ໂອ້ ເດ້ ສີຫອມ ເອົາ ຕັດອອກໄປເລີຍ. ດຽວ ສີຫອມມັນມີສອງແຈ່ວ. ບໍ່ ອັນນີ້ຕ້ອງແມ່ນລຸ້ນລູກເຮັດແລ້ວ. ຜ່ານໄປແລ້ວກັບຮ້ານເຂົ້າມັນໄກ່ບວກເຂົ້າຂາໝູ. ຖ້າຄິດຊື່ບໍ່ອອກ ໂທຫາເຮົາ. ໃຫ້ຄຳເຕືອນ ເຮົາເລືອກເລີຍ. ໃຫ້ອາລຸນາເລືອກບົດລົງໂທດ. ຕົວນີ້ກໍຈະເປັນແມງລີ້ນໝາ ອັນນີ້ທາກ. ໂອ້ ກິນທາກ. ເບີ 1 ແມ່ນຫຍັງ? ເບີ 1 ແມ່ນຫຍັງ? ເບີ 1 ເອົາເບີ 1. ບໍ່ໃຫ້ ບໍ່ໃຫ້ເບິ່ງ. ເອົາເບີໃດ? ເອົາ ເອົາເຈົ້າແຫຼະເປັນຄົນເລືອກ. ແຂກຮັບເຊີນ. ເຮົາບໍ່ໃຫ້ເບິ່ງ. ບໍ່ ໂຕຕ້ອງຮູ້ແຫຼະວ່າມີຫຍັງແດ່. ບໍ່ຮູ້. ທຸກມື້ນີ້ກໍຊິຕາຍຫ່າຢູ່ແລ້ວນີ້ນະ ຊິມາຮູ້ຈັ່ງໃດ? ເອົາເບີ 1 ມາ ເອົາເບີ 1. ເບີ 1 ເອົາເປີດ ໜຶ່ງ ສອງ ໜຶ່ງ ສອງ ສາມ. ເອີ ໄດ້ຢູ່. ດຽວໆ ຕ້ອງກິນແບບໃດ? ບໍ່ ອາລຸນາກິນຄົນດຽວ ອາລຸນາກິນຄົນດຽວ ເພາະອາລຸນາເປັນອັນ ບໍ່ແມ່ນໃຫ້ກິນຈ້ຳແລ້ວແຈ່ວ. ແມ່ນ ໃສ່ເຂົ້າພ້ອມ ໝົດທຸກຢ່າງ. ໂອ້ ໄດ້ ໄດ້ ໄດ້. ອັນນີ້ເຮົາເສີບໃຫ້ອັນນັ້ນ ເຮົາມາເສີບໃຫ້ອັນນັ້ນ ຜູ້ເຄາະຮ້າຍ. ຂໍອະນຸຍາດເດີ. ຮະ? ເອີ ມາ ເປີດ ເປີດ ແຈ່ວໃຫ້ນ້ອງແດ່. ວ້າວ ໂອ້ ອ້າວ ປ້ອນອາລຸນາແດ່. ໄດ້ເລີຍເນາະ. ມາ ມາ ມາ. ໂອ້ ຢ່າຟ້າວ ຢ່າຟ້າວ. ໂຕນີ້ເອົາໄວ້ກິນແບບວ່າລ້າງ. ໂອ້ຍ ໂຕນີ້ຂອງບອບປີ້ແມ່ນ ໂຕນີ້ຂອງ ບໍ່ແມ່ນ ບໍ່ແມ່ນ ຂອງເຂົາ. ເອີ ລາວຊິກິນຄົນດຽວ. ເວົ້າແທ້ວະນີ້. ເອີ ຈັດໄປ. ຮະ? ໄດ້ຢູ່ ເທື່ອນີ້ນະ ໄດ້ຢູ່. ບໍ່ຢາກຫຍ້ຳປີໂປ້ເລີຍ. ອັນນີ້ຖືວ່າຊອບສຸດແລ້ວ ຊອບສຸດແລ້ວແບບນັ້ນ. ໂຊກດີນະຖືກປີໂປ້. ດຽວນີ້ແບ່ງປີໂປ້ໄປບ້າງໜຶ່ງ. ໂຊກດີແລ້ວ ຖືວ່າເປັນຄົນທີ່ໂຊກດີ ຖືກປີໂປ້ເນາະ. ເອົາບົດລົງໂທດຂອງ ເຢ້ ຜ່ານໄປແລ້ວ. ເປັນບ້າວະ ເພື່ອນຂ້ອຍຕອບຖືກ ໃຫ້ຂ້ອຍກິນເນຍ. ເອົ້າ ມິກຄືບໍ່ເລືອກອີກອັນໜຶ່ງ? ມັນມີຕັ້ງ 13 ອັນ ຂໍໃຫ້ເລືອກຢ່າງລະອັນ. ໃຫ້ເລືອກເທື່ອລະຢ່າງ ນອກຈາກວ່າເຮົາຊິມາຕັ້ງກົດເກນຂຶ້ນເອງ. ເຮີ້ຍໆໆ ບອບ ຍັງເຫຼືອອັນເຕັມໆນີ້ ມັນຈັ່ງຊັ້ນ ບໍ່ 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 ເອົາມາໃຫ້ມິກ. ຢຸດ. ລະຂໍໃຫ້ບອບໄປຊັ້ນ ແບ່ງເຄິ່ງ. ເອີ ແບ່ງເຄິ່ງ. ເອີ ບໍ່ ຂໍບອບເດີ. ມັນຊິເມົາຕອນເກີນມື. ຂໍແຈ່ວແດ່ ອາລຸນາ. ອາລຸນາຕັກໃຈໃຫ້ບັກນ້ອງແດ່. ໂອ້ ຕາຍ ເອີ ເອົາ ຢູ່ ດຽວໆໆ ເບິ່ງ ເບິ່ງ ເບິ່ງ. ປ້າ ອາລຸນາ. ຢຸດກ່ອນ ຢຸດ. ດຽວ ກຳລັງ ອີ ແຕ່ວ່າຂອງເຮົາເດີ ມັນເປັນສັ້ນໆ ຈັ່ງຊີ້ນະ. ອີ ໄປ. ຝາກເບິ່ງພໍ່ແມ່ເຮົາເດີ. ຫຍັງ ອັນຫຍັງ ແຍກປີໂປ້ໄວ້ເບື້ອງຂວາ. ບໍ່ທັນແລ້ວ. ພໍແລ້ວ. ຜ່ານໄປ. ເຢ້. ແລະ ຈານຕໍ່ໄປກັບຈານທີສອງຂອງເຂົ້າມັນໄກ່ ເຂົ້າມາເລີຍອີ່ຫຼ້າຄຳແພງ. ມັກສີເຂົ້າໂຕນີ້. ເອີ ສີເຂົ້າມັນຕ້ອງຈັ່ງຊີ້. ອໍ ແຈ່ວ ແຈ່ວຕ່າງເລີຍ. ແຈ່ວຕ່າງ ໂຕນີ້ຈະລະມຸນລະໄມ. ເອີ ດຽວໆໆ ເມື່ອກີ້ຮູ້ສຶກວ່າຖືກເອົາປຽບແມ່ນບໍ່? ບໍ່ ດຽວໆໆ ມັນ ຟ້າວປ່ຽນເລື່ອງ ມີປີໂປ້ຢູ່ສອງອັນ. ທີມງານໃຫ້ບໍ່ຄົບ. ຫັ້ນແຫຼະ ຢາກໃຫ້ອາລຸນາກິນຜູ້ດຽວອັນໜຶ່ງ ແລ້ວສອງຄົນນີ້ຫານສອງ ແລ້ວແບບຫາກໍຮູ້ເມືອວ່າເຮົາຖືກເອົາປຽບມານີ້. ອີນາງຍິບຕາໃສ່. ເປັນກະເທີຍປັ່ນ. ອ່ະ ເຮົາມາເວົ້າຈານທີສອງກ່ອນ. ຊິມເລີຍຫວາ? ເຮົາລອງເບິ່ງມາວິເຄາະວິໄຈ ແລະ ວິຈານ. ດຽວໆໆ ດົມ ດົມອີກແລ້ວ. ເປັນໄງ ດົມແລ້ວໄດ້ຈະສຸຫຼົງຟິດໃສ່ໃດ. ສີເຂົ້າຜ່ານ. ໄກ່ໂຕນີ້ຄ່ອນຂ້າງເປັນໄກ່ອຸກໃຈ ເນື້ອມັນຈະຊ້ຳໆ ໜ້ອຍໜຶ່ງ. ເອີ ເອີ ເປັນໄກ່ທີ່ທຸກລະທົມກັບເລື່ອງຄວາມຮັກຫຼືບໍ່? ເອີ ດົມອີກແລ້ວ. ແຈ່ວຄືມີປາແດກ. ເອົາແຈ່ວໃຫ້ເຮົາດູຫັ້ນ. ໂອ້ຍ ດຽວໆ ແມ່ ໂອ້ ຄືໃຫຍ່ແທ້ລະ. ກິນເທື່ອລະຕອນບາດນີ້. ແຈ່ວມີປາແດກໜ້ອຍໜຶ່ງ. ແລ້ວ ກຳລັງຖ້າຟັງກູຣູ ກູຣູ. ຄອນເຟີມວ່າບໍ່ແມ່ນຮ້ານສີຫອມເດັດຂາດ. ເອີ ເອົາ ແຈ່ວບໍ່ແມ່ນແຈ່ວນີ້. ມຶງຄືເຈົ້າຄອນເຟີມເລີຍ ມຶງຄືເຈົ້າຄອນເຟີມນີ້ແຫຼະ. ອ່ະ ຊິມເດີ ຊິມເດີ. ເມື່ອກີ້ນີ້ຜິດຍ້ອນໂຕ. ພຸ້ນ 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 ພຸ້ນ. ຢູ່ໃສ? ໄປນຳອາລຸນາໄປ. ສວຍໂລດ. ຂໍເດົາວ່າ ທົ່ງໂປ່ງ. ອ້າວ ຄຳຕອບດຽວກັນ. ເອົາຫວາ? ເອົ້າ ອັນນີ້ເຂົ້າມັນໄກ່ແຖວ ດຽວເປົ່າ ເຂົ້າມັນໄກ່ແຖວເຂດເມືອງຈັນທະບູລີ. ວ້າວ ເອົາເປັນແບບແຖວໃດ? ເອີ ແຖວ ແຖວບ້ານໂຕເອງກໍໄດ້ໄປ ແຖວໂພນຕ້ອງ. ເອີ ໂພນຕ້ອງໄກ. ແລະ ເຂົ້າມັນໄກ່ຈານທີສອງ ມາຈາກຮ້ານ ຮະ? ເຂົ້າມັນໄກ່ຈານດ່ວນ. ຢູ່ໃສ? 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 ໂພນທັນ. ເອີ ກູຄິດບໍ່ອອກວະ. ໃກ້ບ້ານ. ໃກ້ບ້ານຫຍັງ? ໃກ້ໂພນຕ້ອງ. ບ້ານເກົ່າ. ໂພນຄືກັນ. ບ້ານເກົ່າກໍຢູ່ໂພນ ຈີນວນ. ບໍ່ ຄົນລະໂພນ ບໍ່ນັບ ບໍ່ນັບ ບໍ່ນັບ. ເອ ບໍ່ເຄີຍກິນ. ເອົາ ຢ່າງໜ້ອຍກູກະເທີກໂພນ. ບໍ່ ໜຶ່ງ ທັງສາມຄົນຕອນນີ້ຕອບຜິດ. ເຢ້. ບົດລົງໂທດເລກໃດ? ບົດລົງໂທດ ອາລຸນາມັກ 69 ແມ່ນບໍ່? ບໍ່ມີຫຍັງ. ບໍ່ ມັນຕ້ອງເປັນ 3 ກ່ອນ ແລ້ວຄ່ອຍ 69. ບໍ່ເຂົ້າໃຈແມ່ນບໍ່? ເຂົ້າໃຈ ເຂົ້າໃຈ ເຂົ້າໃຈ. ເອົາ 3 ກ່ອນ. 3 ກ່ອນເນາະ. ສວຍລະ. ຕໍ່ໄປ ອີກແລ້ວ. ເປັນໂຄໂລກໂຄໂລກອີກລະ. ສຽງກະລຸກກະລຸກ ແລ້ວເປັນສຽງແບບ ມີແຕ່ແນວບໍ່ເປັນຕາຊິແຕກນະ ກະລຸກກະລຸກເລີຍນະ. ໜຶ່ງ ສອງ. ສາມ ສາມ ຮະ? ຊັອກໂກແລັດຊິບ ຊຸກໂກແລັດ ໂອ້ ຊຸກໂກລາ ໂອເຄ ໂອເຄ ຊຸກໂກແລັດ ເອີ ເນາະ ເອີ້ນຊຸກໂກແລັດ ຊຸກໂກແລັດ ແບບຍູ້ລົ້ມນີ້ນະ ຍູ້ກັນລົ້ມນີ້ນະ. ມາ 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 ຢ່າ ຢູ່ຊື່ໆ ຢ່າຟ້າວ ເອົາມາໂຕ່ງເລີຍຈ້າ ທີມງານເຮົາຖ້າກິນຕໍ່ຢູ່. ເຮົາຈະເຮັດອີ່ຫຍັງນີ້? ໂອ້ຍເນາະ ສີປີໂປ້ມັນຍັງຢູ່ ແລ້ວເປັນສີບົວໆ ວ້າວ ອີ່ຫຍັງ ອີ່ຫຍັງ ອີ່ຫຍັງ? ເອົາໝາກແຕງ ໂອ້ຍ ອັນນີ້ລະເປັນ ມາ ເອົາ ບໍ່ໄດ້ ເອົາແຕງອອກກ່ອນ ໄດ້ ຈັ່ງຊີ້ແຫຼະ ຂັ້ນໄວ້ຂອງຫວານຕັ້ງນານ ເອີ ມີໝາກແຕງ ເອົາ ໜ້າຮັກ ບອບບໍ່ໄດ້ກິນ ຈຸບຸ ຈຸບຸ ມາ ເຫັນໄໝ ຈຸບຸ ຈຸບຸເນາະ ເອົາ ໄອ້ບອບ ຂອງໄອ້ບອບເດ້ ກິນພ້ອມກັນ ກຳລັງ ມາຢູ່ນີ້ ໃສ່ໄກ່ເຈົ້າ ຖອກໃສ່ໂລດ ເອີ ຄ່ອຍໆ ຖອກ ໂລດ ເອົາໂຮຍຕົງແດ່ ຖອກໂລດ ພໍແລ້ວ ເອົາໄປພ້ອມກັນ ໜຶ່ງ ສອງ ສາມ ໄດ້ຢູ່ ເຂົ້າບໍ່ໄດ້ ບໍ່ໄດ້ ຈັກ ກູໄດ້ຢູ່ທຸກມື້ນະ ໄດ້ຢູ່ ແລະກໍຜ່ານໄປແລ້ວກັບເຂົ້າມັນໄກ່ຈານທີສອງຈາກຮ້ານເຂົ້າມັນໄກ່ຈານດ່ວນ ສາມ ເຂົ້າມາເລີຍ ເມັດເຂົ້າໃຫຍ່ໆ ເມັດລະໂລເຄິ່ງ ບໍ່ຄືເຂົ້າຍີ່ປຸ່ນ ເອີ ໂອ້ ແຈ່ວຫວານ ແຈ່ວທຳມະດາ ແຕ່ນີ້ຕອນທີ່ໄອ້ບອບມັກ ໂດມອີກແລ້ວ ໂອ້ຍ ລືມໄປວ່າ ເອົາຊີມກ່ອນ ເມັດໃຫຍ່ເນາະ ເຂົ້າຕົວນີ້ເນາະ ຈະມາຊີມກ່ອນ ເອົາຊີມກ່ອນ ມັນເປັນ ເຂົ້າເປັນຜົງໆ ເອີ ເຂົ້າເປັນມະລອກຕອກແຕກ ເຂົ້າເປັນຜົງໆ ເອີ ທຳມະດາມັນຕ້ອງມີມັນໄກ່ແມ່ນບໍ່? ແມ່ນແລ້ວ ເອົາໃຈເຮົາ ຮະ? ຮະ? ໄດ້ຍິນງົງ ບັກອັນນີ້ມຶງເວົ້າຫຍັງບໍ່? ເອົາ ແຖວທີສອງນີ້ ແຖວທີ ບໍ່ມັກເຂົ້າເວີຍ ເຂົ້າແຂງ ເຂົ້າແຂງຫວາ? ຜົງ ເຂົ້າແຂງ ຫຼືແບບ ເອີ ບໍ່ດອກ ໂອ້ ແຂງແຮງ ຮ້ານອື່ນເຂົາກໍຍັງບໍ່ເຫັນຊິແຂງ ເຂົ້າແຂງແຮງ ເຂົ້າເປັນຄົນອອກກຳລັງກາຍບໍ່? ແຂງແຮງ ເຂົ້າລູກແລ່ນ ໄກ່ ໂອ້ຍ ໄກ່ສຸກໂພດ ໄກ່ສຸກໂພດ ເຂົ້າແຂງແຮງ ໄກ່ສຸກໂພດ ເປັນຜົງໆ ຊາເຂົ້ານະ ເຮົາບໍ່ຮູ້ວ່າຮ້ານໃດເດີ ແຕ່ວ່າແກ້ໄຂເລື່ອງເຂົ້າດ່ວນ ຫຼືວ່າໃສ່ນ້ຳໜ້ອຍຫວາ ມື້ນີ້ ບໍ່ນ້ຳໜ້ອຍຕິ ຊ່ວງນີ້ນ້ຳຖ້ວມນາຢູ່ ຂໍຕິເຂົ້າຢ່າງແຮງເລີຍ ເຂົ້າເປັນເມັດເປັນເມັດແບບ ມັນເປັນເມັດເປັນເມັດ ເຂົາເອີ້ນຫຍັງ ເຂົ້າບໍ່ມີຢາງເຂົ້າຫັ້ນນະ ເອີ ເປັນຜົງໆໄປເລີຍເນາະ ເດີ ຂໍອະນຸຍາດເດີ ເຫັນບໍ່? ເອີ ຢ່າຟ້າວງົມ ເຮົາຈະໄດ້ກິນອີກ ເອີ ທີມງານຖ້າ ບອກໄວ້ ເບິ່ງ ເລື່ອງຖ້າກິນຕໍ່ຢູ່ ມັນເປັນເມັດເປັນເມັດ ມັນບໍ່ເປັນກິນ ເຂົ້າບໍ່ເປັນກິນແບບນີ້ນະ ຂ້ອຍຮູ້ແລ້ວຮ້ານໃດ ຮ້ານປຸດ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  ແນ່ ມັນຈະມາແນວນີ້ ເຮົາຕ້ອງໄປຟຸດຄອດ ຟຸດຄອດຂອງ ຮ້ານນີ້ນະ ຂ້ອຍໄປຫຼາຍເທື່ອແລ້ວ ຮ້ານປຸດປຸດປຸດນີ້ນະ ຮ້ານໃດ? ຫຸງເຂົ້າຂີ້ຮ້າຍຫຼາຍແລ້ວ ຮ້ານໃດ? ຮ້ານປຸດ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  ບໍ່ຮູ້ເລີຍ ຍອມແພ້ບໍ່? ບໍ່ຮູ້ນະ ຄັນວ່າຍອມແພ້ ຄັນໄດ້ກິນສອງອັນໃດ? ບໍ່ ບໍ່ຍອມ ຫັ້ນນະ ເອົາຟຸດຄອດນຳກັນ ເອົາຟຸດຄອດ ບໍ່ໃຫ້ນຳລະເດີ ຊ້ອນໄດ້ແຕ່ສອງຄົນ ຮ້ານເປີດໃໝ່ ແຕ່ບໍ່ທັນໄດ້ຊື້ປ້າຍ ເຮົາຢາກໄດ້ບອກ ອອກລາຍການກັນໄດ້ຫວາ? ຮ້ານເປີດໃໝ່ ແຕ່ບໍ່ທັນໄດ້ໃສ່ຊື່ປ້າຍ ເອີ ເອົາມາ ເປີດເບິ່ງເລີຍ ແລະ ຮ້ານນີ້ມາຈາກຮ້ານເຂົ້າມັນໄກ່ຈານທີສາມ ຮ້ານເຂົ້າມັນໄກ່ນາງອຸດົມ ຢູ່ທີ່ທົ່ງໂປ່ງ ອັນນີ້ມື້ນີ້ເຮົາຣີວິວຈາກຄວາມເປັນຈິງ ຄວາມສົດ ຣຽວເລີຍເນາະ ມື້ນີ້ເອື້ອຍ ມື້ນີ້ວັນທີເທົ່າໃດ? ມື້ທີ 9 ທີ 9 ມື້ນີ້ວັນທີ 9 ເດືອນ 10 ເດືອນ 10 2019 ເອື້ອຍຫຸງເຂົ້າລືມໃສ່ນ້ຳເນາະ ຕອນນີ້ເຂົ້າແຂງແຮງແລ້ວກໍເປັນເມັດເປັນເມັດ ມັນເປັນແບບຄືກິນເຂົ້າສານລາດ ເລກ 9 ເດີ ໜຶ່ງ ສອງ ສອງ ຖືກຂຸດລົດແທ້ມື້ນີ້ ຕຸດຕຸດຕຸດ ຜົງກາເຟ 3 in 1 ແມ່ນບໍ່? ໂອ້ ຫວານ ຕາຍລະ ຖືກອັນນີ້ອີກແລ້ວ ຂອງຫວານໝົດເລີຍ ກາເຟ 3 in 1 ມັນຊິມີຫຍັງ? ມັນຊິມີຄຣີມທຽມ ມັນຊິມີນ້ຳຕານ ແລ້ວກໍມັນຊິມີ ກາເຟ ດຽວໆໆ ເອົາຊິບໍ່? ເອົາ ເນາະ ຈັ່ງໃດກໍຈັ່ງໃດແລ້ວ ເອີ ດູນະ ບໍ່ໄດ້ເປັນຄົນດີ ວາຊາບິເດ້ ອີ ຄືແຈ່ວບັກຂາມແລ້ວ ເຂົ້າຂົ້ວ ເອີ ເຂົາຂໍໂທດ ຕາຍ ພຸ້ນນະ ຄວາມສະໃຈເພິ່ນກໍບໍ່ຮູ້ວ່າເພິ່ນກໍຊິໄດ້ກິນນຳ ອັນໜຶ່ງ ກໍກິນ ກິນ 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 ເອົາມາໃຫ້ນ້ອງແດ່ ແຫຼະ ອຸ້ຍ ຫຍັງຈຸ ອຸ້ຍ ຢ່າຫຼາຍແມ່ນ້ອງ ແຫຼະ ເອົາກິນນຳກັນນີ້ແຫຼະ ອໍ ຜົງເລີຍ ເອື້ອຍ ເບິ່ງນີ້ ເບິ່ງນີ້ ເອື້ອຍເອົາ ຄືລີ້ນເຂົ້າຈຳປານະ ອະລຸນາ ຄວາມເຄັມຂອງແຈ່ວນະ ມາໃສ່ກັບຄວາມຂົມ ທີ່ສຸດເນຍ ເອົາໄປໄກໆເລີຍ ແລ້ວຈະໄດ້ຫັ້ນນະ. ກິນນຳກັນ ກິນນຳກັນ ໂຄດເຄັມ ຄືເປັນເຂົ້າຂົ້ວໄປເລີຍ ໂຄດເຄັມ ກິນເຂົ້າຂົ້ວເນາະ ນີ້ ເອົາ ເຮັດເອງກິນເອງ ເອົາ ຄືເຂົ້າຂົ້ວແທ້. ເຄັມບໍ່? ແລ້ວມີຄວາມຂົມຂອງກາເຟ. ໂອ້ຍ ເວົ້າຕົວນີ້ໄດ້ ໂອ້ຍ ແຫຼະ ແຄ່ຮັບເຕີກໍຍັງກິນໄດ້. ດໍ ຈະລໍ ຫບ ຫບ ດັດຈະລິດ ແບ້ 1623 ຂໍລົດກູ້ໄພດ່ວນ ມາເລີຍ ຈານທີສີ່ມາພ້ອມ 1623 ເລີຍ ເຂົ້າມາ ບໍ່ໄຫວແລ້ວ ສີຫອມຂອງແທ້ບາດນີ້ ເອົ້າ ນີ້ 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 ມັນມີສີຫອມອີກຮ້ານໜຶ່ງ ມີສີຫອມອີກຮ້ານໜຶ່ງ ບໍ່ ແມ່ນ ອ້າວ ຮ້ານນັ້ນມັນບໍ່ມີອັນນີ້ ບໍ່ໄດ້ມີຜັກຊຸບແບບນີ້ ເບິ່ງຮອດຊຸບເລີຍ Yes ຊິມກໍຮູ້ໂລດ ມັນຮ້ານໃດ ບໍ່ໄດ້ ຊິມ ຊິມແຕ່ແຈ່ວກ່ອນ. ໄກ່ຫອມ ດີເດ້ ຄືໄກ່ປີ້ງເລີຍ. ສ່ວນເຂົ້າມັນໄກ່ປີ້ງຫວາ? ໄກ່ຫອມ ແຕ່ບໍ່ແມ່ນສີຫອມ ໄກ່ນະ ຄືໄກ່ປີ້ງແຫຼະ. ໂອ້ຍ ຄືວ່າບໍ່ແມ່ນສີຫອມ ບໍ່ແມ່ນ ເພາະວ່ານ້ຳຊຸບບໍ່ແມ່ນ ອັນນີ້ຈື່ນ້ຳຊຸບ. ເຂົ້າມັນໄກ່ຕົວນີ້ຢູ່ແຖວທາດຫຼວງ. ເອີ ມີບໍ່? ມີ ມັນຈະມີຮ້ານໜຶ່ງດອກ ມັນຈະມີຮ້ານດອກ ເອີ ເປັນຮ້ານດອກ ເອີ ເຈົ້າວ່າໃຜທາດຫຼວງ? ເຈົ້າວ່າໃຜ? ຢາກເວົ້າທາດຫຼວງກໍຕ້ອງຫົວວະ ກະເທີຍນະ ກໍວ່າໄປຊັ້ນແຫຼະ ທາດຂາວ ເອົ້າ ຄືມາທາດຄືກັນ ແລ້ວເຂົາຈະໄປທາດໃດ ກູຈະໄປທາດໃດດີສູ? ທາດຂາວ ທາດຂາວ ທາດອີ່ຫຍັງ ໄປໄກແທ້ ຂ້ອຍວ່າສະພານທອງ. ມາ ມາ ໂພຍມາ ເອົາ ອະລຸນາ ສະພານ ສະພານທອງ ຮູ້ໄດ້ໄງ? ຂ້ອຍເບິ່ງຢູ່ເຟສບຸກ ມາ ຂ້ອຍຊິເລືອກໃຫ້ເນາະ ອ້າຍບອບບວກກັບເອື້ອຍອະລຸນາອອກເປັນເລກແປດ. ຮະ? ບໍ່ເອົາ ບໍ່ມີທິດສະດີ ບໍ່ເອົາ ມັນແບບ ບໍ່ເລກແປດ ໝູນວຽນ Infinity ໄຫຼເງິນ ເອີ ມັນດີ. ໜຶ່ງ ສອງ ສາມ ມັນຄືຊີສາ ບໍ່ແມ່ນຊີສເນົ່າຕິ? ກິນກໍບໍ່ຕ່າງ ບໍ່ວ່າບູຊີດ. ໂອ້ຍ ເອົາໜ້ອຍໂພດ ໜ້ອຍໂພດ ທີມງານເບິ່ງໃດ ໂອ້ ທີ່ເຫຼືອໃຫ້ບອບ ເອີ ອະລຸນາ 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 ເອົາໃຈແຟນຄລັບເດີ ອະລຸນາ ໜຶ່ງ ສອງ ບໍ່ກິນພ້ອມກັນເດີ ອະລຸນາ ມັນ ມັນເປັນຈັ່ງຊີ້ແລ້ວ ເອີ ງວບເຂົ້າມາເລີຍ ເອົາ ເບິ່ງນີ້ຊິໄວ້ຟາກນີ້ ໜຶ່ງ ສອງ ສາມ ໄດ້ຢູ່ ເປັນແນວໃດ? ໂອ້ຍ ຢາກລອງຊິມເບິ່ງເດ້ ແຕ່ວ່າບໍ່ຕອບຖືກມັນນະ. ໂອ້ຍ ເວົ້າຫຼິ້ນ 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 ກິນມາເລີຍ. ອາລຸນາເປັນຄົນທີ່ໄຈ້ແຍກອາຫານເກັ່ງເນາະ ແບບເອົາໃສ່ຝັ່ງນັ້ນຝັ່ງນີ້ ຮູ້ໄດ້ ເພິ່ນມີວິທີ ເພິ່ນບໍ່ທຳມະດາເດີ. ໄປເມືອ ເອົາ ຜ່ານໄປແລ້ວກັບບົດລົງໂທດຈານທີສີ່ ອ່ະ ເຂົ້າມາເລີຍ ເຂົ້າມາເລີຍ ຈານສຸດທ້າຍແລ້ວ. ໂອ້ຍ ຊິໄຫວຢູ່ຫວາ? ເຂົ້າຄືເປັນສີຈາງໆແທ້ລະ. ອ່ະ ຕົວດົມ ບໍ່ດົມ ເຈົ້າບໍ່ດົມແລ້ວຫວາ? ເຮົາລອງໃສ່ສູດອາລຸນາເບິ່ງ ເພາະວ່າເຮົາວິນຊີສເມື່ອກີ້. ເອີ ຖ້າດົມແລ້ວຄືຕ່າງ ເຮົາດົມລະ ຖ້າດົມແລ້ວຄືກະຕ່າຍນີ້. ອ້າວ ອຸ້ຍ ເອົາ ຊິມ. ຕົວແລກບໍ່ແຂງ ບໍ່ແຂງ ບໍ່ແຂງເທົ່າຕົວໃດ? ບອກນະ ແບບລົດຂ້ອຍແຕກຂ້າງໜຶ່ງຢູ່ຕອນນີ້ນະ. ສະເບາະ ເອີ ເຈົ້າກິນແປກ ໆ ຮະ? ກິນຫອມຕະຫິວ ເຈົ້າ ກິນເຈົ້າແປກໆ. ເອົາຊິຊະ ມັນບໍ່ຖືກຈັກເທື່ອ ຕັ້ງແຕ່ໜຶ່ງຮອດສີ່ ຂໍຢືນຢັນວ່າ ຮ້ານນີ້ແມ່ນຮ້ານສີຫອມໂຕ ສີຫອມອີກຮ້ານໜຶ່ງ ໃກ້ອັນ ໃກ້ຮ້ານໝີ່ເປັດຫັ້ນ. ເອີ ມັນສີຫອມໃກ້ລຽງຊຽງ. ເອີ ອັນນີ້ໃກ້ຮ້ານໝີ່ເປັດ ແມ່ນແທ້ ອັນນີ້ນະ. ຄັນສົມມຸດວ່າມີໂຕເຂົ້າມັນໄກ່ທອດ ແມ່ນເຈົ້າຖືກໂລດນີ້ນະ. ຮັກແຈ່ວ ມັນບໍ່ແມ່ນແຈ່ວສີຫອມ ບອບ. ມື້ນີ້ລາວໃຈບໍ່ດີ ລາວປ່ຽນສູດ. ຮູ້ບໍ່ ແຈ່ວມັນຄືຫຍັງ? ຄືແຈ່ວພັນຫອຍ ແມ່ນບໍ່? ມັນຄ້າຍໆແບບວ່າເລືອດຫອຍແຄງ ມັນຕົກ. ແມ່ນແລ້ວ ເລືອດຫອຍແຄງອະ. ເອີ ພິລຶກເນາະ. ເອີ ແມ່ນແຫຼະ. ອຸ້ຍ ຄືເຮົາເລີຍ ພິລຶກເນາະ. ຂໍຢືນຢັນຄຳເກົ່າ ສີຫອມຂ້າງມີເປັດ. ໂພນຕ້ອງ ເພາະແຖວນັ້ນມີຊອຍຫອຍແຄງ. ອັນນັ້ນເຊັນເຕີພອຍຫອຍແຄງຫັ້ນນະ. ເອີ ມັນບໍ່ມີ ບໍ່ມີດອກ. ແຖວນັ້ນເຂົາຮ້ອງຫຍັງ? ໜອງສັງທອງ. ໜອງສັງທອງ. ເອີ ເດົາມົ້ວໄປ. ມັນບໍ່ມີດອກ. ມາ ມາ ຂໍສະເຫຼີຍ ຂໍສະເຫຼີຍ ຂໍສະເຫຼີຍ. ອາມິດ ມາ ໄປ. ແລະ ເຫັນລະ ຍັງ ແລະ ຈານທີຫ້າ ຈານສຸດທ້າຍມາຈາກຮ້ານ ສີຫອມ. ຊື່ຮ້ານເຂົ້າມັນໄກ່ຂັ້ນເທບ ຄົນໄທເຈົ້າເກົ່າ ຢູ່ສີຫອມ. ໄອ້ບອບຕອບໜຶ່ງ. ເຢ້ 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 ເຢ້. ແຕ່ເຂົາບໍ່ເຄີຍກິນແຈ່ວນີ້. ຈະເລືອກເອງ ສອງ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຕ້ອງແມ່ນສີ່ເຄິ່ງ ສີ່ເຄິ່ງ ໜຶ່ງ ສອງ ສາມ ສີ່ ສີ່ເຄິ່ງ ນີ້ ສີ່ເຄິ່ງເປັນເລກເຈັດໄດ້ເລີຍເຫລອວະ? ເອົາກະນຳຈາກນີ້. ໂອ້ຍ ບໍ່ມັກເລີຍອະ ສຽງມັນນີ້ອະ. ຫາຍັງນະ ຂ້ອຍຖືກຂີ້ສີກ. ເປີດ ຂ້ອຍຖືກຂີ້ສີກ. ອູ້ ເມືອ ແມ່ນຫຍັງ? ຮະ ຕາຍ ຄຸກກີ້ຫວາ? ຂະໜົມນີ້ຂ້ອຍມັກ. ແຕ່ວ່າກິນໃສ່ແຈ່ວນີ້ໃດ໋ ກິນໃສ່ແຈ່ວຫອຍແຄງໄດ້. ທີ່ດົມກ່ອນ ກິນໂລດ ກິນໂລດ ຕາມສະບາຍ. ເອົາເບິດເລີຍຫວາ? ເບິດກ້ອນເລີຍຫວາ ໄອ້ບອບ? ເອີ ເບິດກ້ອນໂລດ. ເຂົາຊິເຮັດຈັ່ງຊີ້. ເມື່ອກີ້ວ່າຊິເອົາອັນ ເອົາແຈ່ວເຮົາແດ່. ເມື່ອກີ້ວ່າຊິເອົາເບີ 6. ໜຶ່ງ ສອງ ສາມ. ເມົາມົວຊະເຫຼືອເກີນ. ດຽວບໍ່ເຖິງ ໃຫຍ່ໂພດ. ໄກ່ເຫ່ຍ. ໂອເຄ ຜ່ານໄປແລ້ວກັບເຂົ້າມັນໄກ່ຈານທີຫ້າ ກັບເຂົ້າມັນໄກ່ຂັ້ນເທບ ຄົວເຈົ້າເກົ່າ ຢູ່ສີຫອມເນາະ. ຕອບຖືກ ຕອບຖືກ ຕອບຖືກ. ອ່ະ ຜ່ານໄປແລ້ວຕອນນີ້ ທັງຫ້າຮ້ານກັບເຂົ້າມັນໄກ່. ເອີ ລຸນນາ ສຳລັບຫ້າຮ້ານເລືອກເລີຍ ເຈົ້າມັກຮ້ານໃດຫຼາຍທີ່ສຸດ? ຄືຊິຮ້ານນີ້ແຫຼະທີ່ສຸດເນາະ. ເອີ ລຸນນາໃຫ້ຈັກຄະແນນສຳລັບຮ້ານນີ້? ເອົາ 8.5. 8.5. ແລ້ວໄອ້ບອບມັກຮ້ານໃດ? ໃຫ້ຮ້ານເຂົ້າມັນໄກ່ສີຫອມ ທັງສອງຮ້ານເລີຍ. ຈັກຄະແນນ? ໃຫ້ເກົ້າ. ໃຫ້ເກົ້າ. ຂ້ອຍມັກເຂົ້າມັນໄກ່ສະພານທອງ ຂ້ອຍບອກເລີຍວ່າຂ້ອຍມັກຮ້ານນີ້ ຂ້ອຍໃຫ້ປະມານເກົ້າ ເພາະປົກກະຕິຂ້ອຍຊິກິນອັນນີ້ໃຫ້ແປດ ແຕ່ວ່າໃຫ້ເກົ້າ ຍ້ອນວ່າຂ້ອຍຕອບຖືກ. ຕອນນີ້ທັງຫ້າຮ້ານເນາະ ເຮົາໄດ້ວິເຄາະກັນໄປແລ້ວເນາະ ຕາມຄວາມເປັນຈິງເດີ ແລະ ສຸດທ້າຍຢາກໃຫ້ເອື້ອຍອາລຸນນາ ໂດຍ ຊື່ກໍຄືຍາວກວ່າເກົ່າ ຝາກຜົນງານແດ່. ກະມີໄຮ້ດຽງສາ ລ່າສຸດກໍຈະມີງານຕາມຄອນເສີດຫຍັງຕ່າງໆ ກະອັບເດດກັນໄດ້ທາງເຟສບຸກ ອິນສະຕາແກຣມ ຢູທູບ ຫຍັງຕ່າງໆແຫຼະ ແຕ່ວ່າຍັງຊິມີໂປຣເຈັກເພງເປັນພາສາອັງກິດອອກມາ ວ່າ A B C D A. ບໍ່ແມ່ນ ໂຕເພງພາສາອັງກິດນີ້ຄືໄດ້ການສະໜັບສະໜູນຈາກໝູ່ຄົນອັງກິດ ທີ່ລາວເປັນອາຈານສອນເປຍໂນ ລາວຄິດຢາກຂຽນເພງອັງກິດໃຫ້ເຮົາຮ້ອງ. ສະແດງກໍສາມາດຕິດຕາມຜົນງານເອື້ອຍອາລຸນນາໄດ້ໃນຕອນນີ້ເດີ. ໃນຕອນນີ້ພວກເຮົາກໍຍັງຈະມີມາແຈກກັນເຊັ່ນເຄີຍເນາະ ສຳລັບປີ້ຮູບເງົາຂອງເມເຈີເດີ. ແມ່ນໃຜທີ່ວ່າຢາກຈະໄດ້ເນາະ ເຮົາມີນຳກັນ 10 ລາງວັນ ລາງວັນລະສອງບ່ອນນັ່ງ. ຖ້າສາມາດທີ່ຈະກົດແຊເນາະ ລາຍການຂອງເຮົາ ແລ້ວກໍຂຽນໃສ່ວ່າອາທິດໜ້າເຮົາຊິເອົາຫຍັງມາຣີວິວເນາະ ແທັກໝູ່ສອງຄົນຂຶ້ນໄປ ແລ້ວມາຖ້າລຸ້ນວ່າທ່ານຈະເປັນຜູ້ໂຊກດີກັນຫຼືບໍ່ເດີ. ແລະແນ່ນອນເລີຍເນາະ ທ່ານສາມາດຕິດຕາມລາຍການຂອງເຮົາໄດ້ຜ່ານທາງເຟສບຸກ ແລ້ວກໍຢູທູບ Black Sheep Studio ເຂົ້າໄປກົດໄລກົດແຊ ແລ້ວກໍກົດຊັບສະໄຄຣບ໌ກັນໄດ້. ສຳລັບໃຜທີ່ທຸກໆວັນພຸດກ່ອນຕອນສວຍ ບໍ່ຮູ້ວ່າຊິໄປກິນເຂົ້າຢູ່ໃສ ຊິໄປໃສດີ ຢາກກິນຫຍັງ ເຂົ້າມາເບິ່ງລາຍການຂອງເຮົາ ເພາະເຮົາພາທົວເບິດທຸກຮ້ານ ຮ້ານໃດແຊບ ຮ້ານໃດບໍ່ແຊບ ຄືມື້ນີ້ແຫຼະ. ເຮົາຍັງບໍ່ໄດ້ໄປໃສກັນເທື່ອ ສາມຄົນເຮົາຍັງຊິມີເກມມ່ວນໆກັນຢູ່ກັບທ້າຍລາຍການ ໄປພົບກັນກັບໄລຍະ ໝານ້ອຍຖວາຍເພງ. ໝານ້ອຍຖວາຍເພງ. ເຢ້. ໄລຍະນີ້ເຂົາບອກເລີຍວ່າເປັນເກມກະຕິກາມາໃໝ່ຕະຫຼອດເນາະ. ດຽວ ເນື່ອງຈາກວ່າເອື້ອຍອາລຸນນາກັບພວກເຮົາເປັນຜູ້ທີ່ວ່າຄ່ຳວອດໃນວົງການເພງນະ ເກມມື້ນີ້ຂອງເຮົາມີຊື່ວ່າເກມໝານ້ອຍຖວາຍເພງ. ຄັນມີຄວາມສຸກກໍເຮັດໄປເນາະ. ດຽວພວກເຮົາຈະມີທີມງານອ່ານເນື້ອໃຫ້ເນາະ ແມ່ນໃຫ້ຮູ້ວ່າເນື້ອເພງນີ້ແມ່ນເນື້ອເພງເພງໃດເນາະ ສາມາດທີ່ຈະມາຕົບກະດິ່ງແລ້ວຕອບໄດ້ເລີຍ. ເຮົາຈະມີຢູ່ສອງປະເພດ ຄືມີເນື້ອເພງກັບເປັນເມໂລດີ. ເຮົາຈະມີຢູ່ເຈັດຂໍ້ນຳກັນເດີ. ຖ້າພ້ອມແລ້ວເນາະ ເພງທີໜຶ່ງເຮົາມາ. ສຸດທາງ ຂ້ອຍພາເຈົ້າມາໄດ້ພຽງເທົ່າ ເສຍສະຫຼະ ເສຍສະຫຼະ ແບລັກໄອ. ປາດ ຖືກບໍ່? ຖືກ ຖືກ ແດ່ ດຽວ ຟັງສຽງອະ ສູ້ ເຮົາບໍ່ ກູລະຄືວ່າເຂົາສວດສັນເພນ ບີບດັງເຂົ້າ ດັງຂ້ອຍໃຫຍ່ ບີບບໍ່ໄດ້ ບີບດັງເຂົ້າ ບີບດັງເຂົ້າ. ຂ້ອຍ ມາ ຂ້ອຍໜີບແດ່ ໝານ້ອຍຕອບຜິດ. ໜີບຈັກອັນ? ໜີບ ເອົາຄົນລະອັນ ຄົນລະອັນ. ມາ ເພງທີສອງປະ. ບໍ່ຕ້ອງງ່າຍດອກ ຂ້ອຍປ່ອຍໃຫ້ພວກເຈົ້າໜີບເລີຍ. ຢ່າຟ້າວມືມາດີກ່ອນ ໃຫ້ໂອກາດເດັກນ້ອຍ. 5 ປີໄດ້ບໍ່ ຈະໄດ້ຟັງ. ບອກຕົວເອງວ່າຕ້ອງລືມໃຫ້ໄດ້. ຕົບໆຊະ. ເພາະວ່າໃນວັນນີ້ຕ້ອງລືມເຈົ້າ ຂ້ອຍວ່າ ຈາກໃຈ. ຂ້າມາຫຼິ້ນດົນຕີມາ ເຈັບເພື່ອນ ເລ່ນມາ ບໍ່ມີຄວາມໝາຍເລີຍ ມາປັກຢາກ ອີຫຍັງວະ? ຢ່າບອກເດ້ວ່າເພງຢູ່ນະ. ຄືລັກຟັງຄຳສາລະພາບ ສາລະພາບຂອງພວກໂຈນນະ. ຂໍໃໝ່ ຂໍໃໝ່ໄດ້ບໍ່? ຂໍໃໝ່ໄດ້ບໍ່? ຂໍເລີ່ມຕົ້ນ ຂໍເລີ່ມຕົ້ນ. ໃຫ້ມາເກັບເວລາພາສາຮັກ. ອັນຜູ້ໃດໄດ້ແລ້ວບອກກູແດ່. ເຄີຍຂໍເກັບເອົາດອກທີ່ ເອົາ ອັນນີ້ຍອມ ຍອມ ຍອມ ຍອມ. ດຽວ ໜີບບັກພາກຫັ້ນນະ. ແມ່ນແລ້ວ. ເອົາ ໃບ້ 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 ວົງຫຍັງ? ຄູ່ ວົງຫຍັງ? ມີຄຳວ່າ ໂອ້ຍ ນ້ຳຝົນ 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 ນ້ຳຝົນ. ບັງລົມຫາຍໃຈ ບັງລົມຫາຍໃຈເຂົາເລີຍ. ເອົາ ບອກຄວາມຈິງວ່າຕ້ອງລືມໃຫ້ໄດ້ ເພາະວ່າໃນວັນ ກູບອກແລ້ວ ລືມໃຫ້ໄດ້ ລືມເຈົ້າຈາກໃຈ ອີ່ຫຍັງຫັ້ນເດ້. ໂອ້ຍ ຕາຍແລ້ວຫຼ້າຄຳແພງ. ແລ້ວເປັນຫຍັງເຮົາຄືຮູ້ວ່າມັນຕັດໜ້າມ້າ? ມັນນ້ຳຝົນ. ອັນນີ້ຕາຍ ຮູ້ແຕ່ ຫຼືຄິດວ່າໃຫຍ່ໆ ບໍ່ຢາກ ສະແດງວ່າຕອນນີ້ເຮົາກໍໄດ້ 2 ຕໍ່ 1. ເຢ້. ຫຼິ້ນໄວໆກໍດີເລີຍ ເລືອດບໍ່ໄຫຼ. 2-0 2-0 ເອົາໃໝ່ 2-0. ບອກຕົວເອງວ່າຕ້ອງລືມໃຫ້ໄດ້. ເມື່ອກ່ອນເຄີຍບອກວ່າຮັກ ຮັກເຈົ້າໝົດໃຈ ເມື່ອກ່ອນເປັນຫ່ວງເປັນໃຍ ເຊວ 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 ເຖິງໄດ້ທຸກວັນ. ອີຫຍັງວະ? ເມື່ອກ່ອນ ຄົນທີສອງ. ເອີ ແມ່ ເຄີຍໃຫ້ ຢາກຖືກໜີບຫວາ? ເປັນຄົນສຳຄັນ ເມື່ອກ່ອນເຄີຍເປັນຢ່າງ ມັນສະເໝີຕົ້ນສະເໝີປາຍ ອີຫຍັງວະ? ດຽວນີ້ກໍຍັງເປັນແບບນັ້ນ. ຮັກສະເໝີ. ຂອງເຊວ ຂອງເຊວ ຂອງເຊວ. ຖືກບໍ່? ຖືກຕ້ອງ. ຂໍອີກແດ່ ຂໍອີກ ຂໍອີກ. ດຽວອີກເພງໜຶ່ງສຳລັບໂຕທີ່ວ່າມີເນື້ອເພງຕໍ່ໄປ ຊິເປັນເມໂລດີຊິງ່າຍ. ຂ້ອຍວ່າ ເມໂລດີບໍ່ໄດ້ງ່າຍເດີ. ຂ້ອຍວ່າຢູ່ບໍ່ຮອດເຈັດດອກ ຂ້ອຍວ່າ. ອັນພວກຂ້ອຍນີ້ຫວາ? ຂ້ອຍນີ້. ເພງຕໍ່ໄປມາ. ຖ່າຍຮູບໃຫ້ແດ່. ຈົ່ງໃຫ້ຄຳເຫັນຂອງເຈົ້າກັບເລື່ອງ ເອົາ ຕາຍອາກາດ ຕາຍອາກາດ ເສັ້ນທາງທີ່ເຮົາ ຕາຍອາກາດ. ເພງຫຍັງ ເພງຫຍັງ? ໂຕລ່າສຸດບໍ່ໄດ້ຍັງ ມີຫຍັງວະ? ເຮົາຄວນຢູ່ຈຸດໃດ? ເຮົາຄວນຢູ່ຈຸດໃດ? ເຢ້ ຖືກຕ້ອງ. ເອີ ລູນາ ຂ້ອຍເຊື່ອເຈົ້າແລ້ວ. ບໍ່ ໂອ້ຍ ມາ. ໂອ້ຍ ໂທດ. ຕໍ່ໄປຊິເປັນເມໂລດີແລ້ວເດີ. ພວກເຈົ້າຂຽນໂພໃຫ້ກັນນະ. ໜຶ່ງ ສອງ ສາມ ໄປ. ດຽວໆໆ ໄອ້ຮອກກີ້ເຫລອ? ຮູ້ແລ້ວ ຮູ້ໄດ້ຈັ່ງໃດ? ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ເພງຂອງໄອ້ແຊມ ພິທັກ ພິທັກ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ສົນໃຈ. ເພງຫຍັງວະ? ແມ່ນບໍ່? ປ່ອຍຂ້ອຍຮູ້ ປ່ອຍຂ້ອຍຮູ້ ປ່ອຍຂ້ອຍຮູ້ເອງ. ຖືກ ບໍ່ວ່າ ກູເລື່ອງເພງອິນເດຍ. ແມ່ນໆໆໆ. ອັນຕອນແລກນະ ບອກວ່າເມໂລດີນະ ເພິ່ນນຶກວ່າອັດແບບຕັດແຕ່ງອິນໂທຣມາ. ບໍ່ແມ່ນເນາະ. ປິດບໍ່ ຍັງມາເປີດບາດໃຈເພິ່ນ. ປ່ຽນຈິດ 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 ປ່ຽນຈິດ. ໃນໃຈຂ້ອຍເມື່ອກີ້ນະ ແບບວ່າ ເມໂລດີຕ້ອງງ່າຍຂຶ້ນ. ເອີ ເມໂລດີຕ້ອງແບບງ່າຍແຫຼະ. ຮະ? ຫ້າມກິນ ຕັດ. ແລ້ວຊິກົດກະດິ່ງຈັ່ງໃດນີ້? ເອີນະ ບໍ່ຮູ້ແຫຼະ. ແລ້ວຂ້ອຍຫົວຮູບ. ອັນອື່ນກໍຍາວຢູ່ ອັນອື່ນຕິດເອົາ. ປາດ ລອກອັນນີ້ນະ ໂຄດບໍ່ມ່ວນເລີຍຕອນນີ້ ເຈັບສົບເລີຍອະ ແບບ ຖ່າຍຮູບ ຍັງອີກ ຍັງບໍ່ມາແກ້ອີກ ໄປແກ້ ໄປແກ້ໃຫ້ມັນແດ່ ອັນນີ້ບໍ່ແມ່ນແກ້ ທີມງານ ທີມງານແກ້ ທີມງານ ໂອ້ ແນວອັດປາກໝາເລີຍ ບໍ່ ຄືໃນໜັງຍີ່ປຸ່ນ ໜັງຍີ່ປຸ່ນເຖື່ອນໆຫັ້ນນະ ຊື່ໜັງ ຕາຍແລ້ວໄປໃສ